ມາຊຸດສອງ ຊຸດນີ້ ມີຄົນໄປຫາແລ້ວ ມີຄົນໄປເກັບແລ້ວເນາະ. ມີແຕ່ວ່າເຮົາຊິ ອັນນີ້ ເລາະຫາແຖວເຂດນີ້ ແລ້ວກະຊິໄດ້ເລັມແຖວເຂດນີ້ກ່ອນເນາະ ເພາະວ່າມີຄົນມາຫາແລ້ວທຸກຄົນເອີຍ. ເກັບມາແຕ່ເຊົ້າຈົນຊົ່ວໂມງປາຍນີ້ ຫາກໍໄດ້ສອງກຳກັບກຳນີ້ລະ. ໄດ້ບໍ່ຫຼາຍພີ່ນ້ອງ ແທນທີ່ຫັ້ນວ່າຊິເກັບຍອດບົນແລ້ວ ແລ້ວກະຊິໄດ້ອັນນີ້ ໄປຫາໜໍ່ໄມ້ໄດ້ບາດນີ້. ນີ້ ໄດ້ບໍ່ຫຼາຍມື້ນີ້ ໄດ້ແຕ່ຍອດບົນພີ່ນ້ອງເອີຍ ນີ້. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ກະສຳລັບມື້ນີ້ເນາະ ເຮົາກະໄດ້ໄປຫາຢູ່ຫາກິນຄືເກົ່າ ກະຄືເຮົາຊິໄປຫາເກັບຜັກປ່າ ຫຼືວ່າອັນນີ້ຍອດບົນເນາະ ແລ້ວກະໄດ້ໄປຫາໜໍ່ໄມ້ແດ່ ໜໍ່ໄມ້ໄຜ່ປ່າທຸກຄົນເອີຍເນາະ. ເພາະວ່າເຮົາຊິອອກແຕ່ເຊົ້າແລ້ວ ເພາະວ່າເຮົາຊິຍ່າງໄປກວ່າຊິຮອດ ອັນນີ້ ກວ່າຊິຮອດທົ່ງຍອດບົນ ຫຼືວ່າເຂດອັນນີ້ ຫ້ວຍແຕວ ຕິດກັບສວນຢາງພາລາພີ່ນ້ອງເນາະ. ອອກມາແຕ່ເຮືອນນີ້ກະໄກເຕີບທຸກຄົນ ກວ່າຊິຮອດສວນຢາງ ປະມານ 2 ຫຼັກນັ້ນແຫຼະ. ຊ່ວງນີ້ມີແຕ່ຍ່າງກັບຍ່າງພີ່ນ້ອງເນາະ ມາຫາຢູ່ຫາກິນກະຜູ້ດຽວຕາມເຄີຍນັ້ນແຫຼະ ບໍ່ມີທີມງານ ແລ້ວກະບໍ່ມີໝູ່ຄູ່ເນາະ. ໄປພີ່ນ້ອງ ມີແຕ່ວ່າເຮົາຕິດຕາມຮັບຊົມຮອດອັນນີ້ເລີຍທຸກຄົນເນາະ ຮອດທົ່ງບົນ ກວ່າຊິຍ່າງຮອດອັນນີ້ທົ່ງເນາະ ອັນນີ້ເນາະ ທົ່ງຜັກບົນ ຫຼືວ່າຍອດບົນ ພໍດີປະມານຊົ່ວໂມງໜຶ່ງ 2 ຊົ່ວໂມງລະກວ່າຊິຮອດທຸກຄົນເອີຍ. ເພາະວ່າເຮົາໄດ້ຍ່າງອອກມາຈາກເຮືອນຫາເກັບຜັກຫຍ້ານາງຢູ່ປ່າຢູ່ດົງ ຫາຢູ່ຫາກິນຕາມປ່າຕາມດົງນີ້ແຫຼະພີ່ນ້ອງເນາະ ມາເກັບຜັກປ່ານີ້ແຫຼະ. ມື້ນີ້ບໍ່ມີທີມງານ ກໍມາຜູ້ດຽວເລີຍມື້ນີ້ ອອກມາແຕ່ເຊົ້າລະຢ້ານມັນຊິແດດທຸກຄົນເອີຍ. ກວ່າຊິໄດ້ຫຼາຍນີ້ ກວ່າຊິເຕັມອັນນີ້ນີ້ ກະຕ່າອັນນີ້ ພໍດີຮອດແພນພຸ້ນແຫຼະ ຊິໄດ້ກັບເນາະ. ເຂົ້າເຊົ້ານີ້ບໍ່ທັນໄດ້ກິນພີ່ນ້ອງເນາະ ຫາເກັບຜັກກ່ອນເນາະ. ເຂົ້າເຊົ້າກໍບໍ່ໄດ້ ອັນນີ້ເຂົ້າກໍບໍ່ໄດ້ຖືມາ ຖືແຕ່ນ້ຳກິນນີ້. ຮູ້ວ່າຊິໄດ້ຫຼາຍຫຼືບໍ່ນະທຸກຄົນເອີຍ. ຄືຊຸດກ່ອນຫັ້ນກໍມາຜູ້ດຽວຄືກັນ ບັງເອີນຊຸດນັ້ນຂ້ອຍມາຫັ້ນ ຄົນບໍ່ທັນໄດ້ຫາ ບໍ່ທັນໄດ້ເກັບເນາະ ຍັງເປັນອັນນີ້ ເປັນແໜງເປັນຍອດງາມໆຢູ່ເນາະ ກຳລັງອອກ ກຳລັງອອກໃໝ່ໆນະ ຕອນເຂົ້າໄປເກັບ. ແຕ່ວ່າດຽວນີ້ບໍ່ຮູ້ໃດ ຢ້ານວ່າມີຄົນມາເກັບແລ້ວ ຮູ້ວ່າຊິໄດ້ຫຼາຍຫຼືບໍ່ໄດ໋ພີ່ນ້ອງເອີຍ. ໂອ້ ນີ້ ກວ່າຊິຍ່າງມາຮອດນີ້ພີ່ນ້ອງເອີຍ. ມາແຕ່ 6 ໂມງ ພໍດີຮອດທົ່ງຍອດບົນ 7 ໂມງພີ່ນ້ອງເອີຍ. ໂອ້ ຊົ່ວໂມງປາຍເນາະ ກວ່າຊິຮອດເດ້. ຮອດທົ່ງແລ້ວພີ່ນ້ອງເອີຍ ຮອດທົ່ງ ອັນນີ້ຍອດບົນແລ້ວພີ່ນ້ອງນີ້. ນີ້ເດ້ ເຫັນບໍ່ ຍອດບົນພີ່ນ້ອງ ເຫັນບໍ່ ຫາກໍໄດ້ເກັບນີ້ເດ້ ຍອດບົນເລີຍນີ້ ນີ້ ແລ້ວກໍຢູ່ນີ້ ພຸ້ນ ຢູ່ພຸ້ນເດີ. ໂອ້ໂຫ ຫຼາຍຢູ່ພີ່ນ້ອງເອີຍ. ໂອ້ຍ ຫາກໍມາຮອດພີ່ນ້ອງເອີຍ ຍ່າງແຕ່ບ້ານ ຫາກໍຮອດທົ່ງຍອດບົນນີ້ ອອກມາແຕ່ເຮືອນ 6 ໂມງ ກະຕອນນີ້ກະ 7 ໂມງປາຍແລ້ວເດ້ພີ່ນ້ອງ. 8 ໂມງຫຍັງແຫຼະ ຊົ່ວໂມງປາຍເນາະ ເຮົາຍ່າງມາ ກວ່າຊິຮອດທົ່ງຍອດບົນນີ້ພີ່ນ້ອງເນາະ. ນີ້ທຸກຄົນເອີຍ ເຂດທີ່ນີ້ ອັນນີ້ເຮົາຊິຫາແຖວເຂດນີ້ກ່ອນ ແຖວເຂດຫ້ວຍກະທາ ແລ້ວກະລົງຍ່າງໄປຮອດຫ້ວຍ ອັນນີ້ຮອດຫ້ວຍແຕ້ວ ຮອດຢາງພາລາເນາະ ກະຊິໄດ້ຍ່າງໄປອີກ ຊິຫາເລາະເກັບເລັມແຖວນີ້ກ່ອນພີ່ນ້ອງເນາະ ເພາະວ່າມີຄົນມາເກັບແລ້ວເນາະ ເຫັນວ່າໂຕມັນອອກກ່ອນຫັ້ນ ມີເຂົາເກັບແລ້ວ ສີ່ຫ້າໂຕ ກຳລັງອອກໃໝ່ໆ ຫຼືວ່າພວມເກີດໃໝ່ເນາະ ພີ່ນ້ອງເນາະ. ໄປ ມາເບິ່ງຕິດຕາມກ່ອນ ຊິໄດ້ຫຼາຍຫຼືບໍ່ມື້ນີ້.ເປັນຕາສະອອນ ຍອດງາມໆ ພີ່ນ້ອງເອີຍ ນີ້ ງາມຂະໜາດນີ້. ໂອ້ ເປັນຕາສະອອນພີ່ນ້ອງເອີຍ ແຕ່ຍອດງາມເນາະ ນີ້. ງາມ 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 ກຳລັງເກີດໃໝ່ໆ ອັນນີ້ ປາໂທ້ ພຸ້ນ ແຖວນັ້ນກໍມີພີ່ນ້ອງນະ ມີແຕ່ຍອດບົນເລີຍເຂດນີ້. ຫາກໍໄດ້ສອງກຳພີ່ນ້ອງເອີຍ. ມາຊຸດສອງຊຸດນີ້ ມີຄົນໄປຫາແລ້ວ ມີຄົນໄປເກັບແລ້ວເນາະ. ມີແຕ່ວ່າເຮົາຊິ ອັນນີ້ ເລາະຫາແຖວເຂດນີ້ ແລ້ວກະຊິໄດ້ເລັມແຖວເຂດນີ້ກ່ອນເນາະ ເພາະວ່າມີຄົນມາຫາແລ້ວທຸກຄົນເອີຍ. ເກັບມາແຕ່ເຊົ້າຈົນຊົ່ວໂມງປາຍນີ້ ຫາກໍໄດ້ສອງກຳກັບກຳນີ້ລະ. ບໍ່ວ່າຊິເຕັມຫຼືບໍ່ໄດ໋ມື້ນີ້ນີ້. ຊົ່ວໂມງເວລາກໍ 9 ໂມງ 10 ໂມງແລ້ວເດ້ນີ້ ບໍ່ທັນໄດ້ຫຼາຍທຸກຄົນເອີຍ. ໄປບາງຢ່າງກໍພໍ້ຄົນອີກສອງສາມຄົນ ມີແຕ່ຜູ້ຍິງ ເຂົາຫາ ອັນນີ້ເກັບຜັກຢານາງແຫຼະພີ່ນ້ອງເອີຍ ທາງເຂດຊົນນະບົດບ້ານເຮົານີ້. ບໍ່ຮູ້ວ່າຊິໄດ້ເຕັມຫຼືບໍ່ເນາະ ມີແຕ່ວ່າຕິດຕາມເບິ່ງນຳກັນພີ່ນ້ອງເອີຍ ຊິໄດ້ຫຼາຍຫຼືບໍ່ນະ. ມັນກໍໄດ້ສອງກຳ. ໂອ້ຍ ເມື່ອຍພີ່ນ້ອງເອີຍ ຫາເກັບອັນນີ້ຍອດບົດນີ້ ຈົນວ່າຊົ່ວໂມງໜຶ່ງ 2 ຊົ່ວໂມງ ໄດ້ບໍ່ຫຼາຍ. ອັນນີ້ກໍຊົ່ວໂມງເວລາກໍ 10 ໂມງແລ້ວພີ່ນ້ອງເນາະ ອອກມາແຕ່ເຊົ້າມື້ນີ້ ວ່າຊິເກັບໜໍ່ໄມ້ແດ່ ຫາໜໍ່ໄມ້ ກໍບໍ່ໄຫວ ຫິວເຂົ້ານີ້ ເຂົ້າກໍບໍ່ໄດ້ມາ ມີນ້ຳກິນກໍເບິດແລ້ວເດ້ທຸກຄົນເອີຍ ນີ້ເດ້. ໂອ້ ບໍ່ໄຫວ ບໍ່ໄຫວ ໄດ້ບໍ່ຫຼາຍພີ່ນ້ອງ. ແທນທີ່ຫັ້ນວ່າຊິເກັບຍອດບົດແລ້ວ ແລ້ວກໍຊິໄດ້ອັນນີ້ ໄປຫາໜໍ່ໄມ້ໄດ້ບາດນີ້ ນີ້ ໄດ້ບໍ່ຫຼາຍມື້ນີ້. ໄດ້ແຕ່ຍອດບົດພີ່ນ້ອງເອີຍ ນີ້. ໂອ້ ໄດ້ກິນປະມານສອງຄາບນີ້ແຫຼະເນາະ. ຫິວເຂົ້າແດ່ພີ່ນ້ອງເອີຍ ກິນແຕ່ສົ້ມອັນນີ້ ນີ້. ນ້ຳກິນກໍໃກ້ຊິເບິດແລ້ວທຸກຄົນ ກຽມຊິອອກເດີນທາງ ກຽມຊິເມືອແລ້ວນີ້ ບໍ່ໄຫວ ບໍ່ມີນ້ຳກິນນີ້. ມາແຕ່ເຊົ້າ ມາແຕ່ 6 ໂມງ ພໍດີຮອດພີ້ກໍ 8 ໂມງ 9 ໂມງ ຫາກໍໄດ້ເກັບ 2 ຊົ່ວໂມງປາຍວ່າ 3 ຊົ່ວໂມງ. ໜຶ່ງມາກະມີຄົນໄປຫາແລ້ວ ຄົນໄປເກັບແລ້ວ ຫຼາຍຄົນມື້ເຊົ້ານີ້ ສາມສີ່ຄົນ ວ່າຊິໄດ້ບໍ່ຫຼາຍ. ກຽມຊິອອກເດີນທາງເມືອແລ້ວທຸກຄົນເອີຍ. ໂອ້ຍ ນ້ຳກິນເຮົາຊິເບິດແລ້ວ ບໍ່ໄຫວ ຍັງກວ່າຊິ ຍັງຊິເມືອຍາກອີກບາດນີ້ ກວ່າຊິຮອດບ້ານພີ່ນ້ອງເອີຍ. ຕອນນີ້ກໍຢູ່ຫ້ວຍກະທາແລ້ວນີ້ ວິດຈາກທົ່ງບົນ ບາງຢ່າງ ແດດໆ ພີ່ນ້ອງເອີຍ. ໂອ້ຍ ນ້ຳກິນຍັງໜ້ອຍດຽວນີ້ ເລີຍບໍ່ໄດ້ຫາໜໍ່ໄມ້ພີ່ນ້ອງເອີຍ ມື້ນີ້. ມີນ້ຳກິນນີ້ກະຊິທົນໄດ້ຢູ່ ນີ້ນ້ຳກິນມັນເບິດກ່ອນ. ຫາເມືອກ່ອນພີ່ນ້ອງ ໄວ້ນ້ຳກິນບໍ່ມີນີ້ ຢາກກິນນ້ຳ ກິນແຕ່ສົ້ມອັນນີ້ນີ້ແຫຼະນີ້. ເຂົ້າເຊົ້າກໍຍັງບໍ່ທັນໄດ້ກິນຊ້ຳ. ໂອ້ຍ ສົ້ມໆ ອາກາດກໍຮ້ອນພີ່ນ້ອງເອີຍ ແດດ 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 ບໍ່ໄຫວອີ່ຫຼີ. ຍັງອີກ 2 ຊົ່ວໂມງເດ້ ຊົ່ວໂມງປາຍພຸ້ນລະ ກວ່າຊິຍ່າງເມືອຮອດບ້ານ. ເຫັນທີ່ວ່າຊິຫາໜໍ່ໄມ້ມື້ນີ້ ບໍ່ໄດ້ຫາຊ້ຳທຸກຄົນເອີຍ. ໄດ້ກິນແຕ່ຜັກບົນແຫຼະມື້ນີ້ ວ່າຊິເຮັດແກງໜໍ່ໄມ້ໃສ່ຜັກບົນແຊບໆມື້ນີ້ ອາຫານມື້ນີ້. ໂອ້ ບໍ່ໄຫວ ບໍ່ໄຫວ ອາກາດທັງຮ້ອນທັງແດດຈັ່ງຊີ້ ນ້ຳກິນກະເບິດກ່ອນ ເກັບບໍ່ຮອດກຳ ກິນນ້ຳ ຈົນເຄິ່ງຕຸກ ເຄິ່ງຕຸກ ວ່າຊິປະຢັດນຳກິນນີ້ ກໍປະຢັດບໍ່ໄດ້ ອົດບໍ່ໄດ້ ບໍ່ໄຫວ ບໍ່ໄຫວ. ຕອນອອກຍ່າງເມືອແຕ່ອັນນີ້ ທົ່ງບົນຫັ້ນ 10 ໂມງ ອັນນີ້ກໍ 11 ໂມງແລ້ວເດ້ນີ້ ຮອດພີ້ ກໍໄດ້ນັ່ງພັກຜ່ອນເນາະ. ເອົາ ພີ່ນ້ອງເນາະ ບ່າວຊີກໍໄດ້ອັບເດດວິທີຫາຢູ່ຫາກິນ ຫຼືວ່າໄປເກັບຜັກປ່າ ເກັບອັນນີ້ຍອດບົນເນາະ. ບ່າວຊີກໍໄດ້ອັບເດດສ່ຳນີ້ໄປກ່ອນພີ່ນ້ອງ ແລ້ວກໍຂອບຄຸນຫຼາຍໆເດີຄັບ ພີ່ນ້ອງຝັ່ງໄທ ແລ້ວກໍຝັ່ງລາວເນາະ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຮັບຊົມ ແລະ ມາຕິດຕາມເນາະ. ບາຍບາຍພີ່ນ້ອງ ເຈີກັນຄລິບຕໍ່ໄປເນາະ ຝາກກົດຕິດຕາມແດ່ເດີພີ່ນ້ອງ.